ທິບາຍລາວ. ເພິ່ນກໍມາໂມທະນາປັດໄຊຍະຈັກເນາະ ໂມທະນາປັດໄຈ ປີ 2026 ແລ້ວນີ້ 100,000 ກີບ ວັດສຸນັນທາ. ໂອ້ ເພິ່ນມາແຕ່ຝຣັ່ງ ຈັກໜ້ອຍກ່ອນ ຢູ່ດີມີແຮງເດີ ປີໃໝ່ຂໍໃຫ້ມີ ເດ້ ໃຜຢາກເຢັນລະຍ່າງເຂົ້າໄປນີ້ ຂໍໃຫ້ມີຄວາມສຸກຄວາມ ມີນ້ຳຝອຍ ອາຍຸວັນໂນສຸຂັງພະລັງ ບັນຍືນ ບັນຍືນ ສາທຸ. ຂໍອະນຸໂມທະນາທານນຳພໍ່ຫຼານເນາະ ບ້ານໂພນສະຫວ່າງໃຕ້ເນາະ ເພິ່ນກໍມາໂມທະນາປັດໄຈຢູ່ 100,000 ກີບ ເອົາ ສາທຸ. ປີໃໝ່ເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ເຫັນເວນຢ່າຕໍ່ ຂໍໃຫ້ຢູ່ດີມີແຮງ ເດີນໄປໃສ ໃຫ້ມີແຕ່ຄົນຮັກຄົນແພງ ໄປສະດວກມາສະບາຍ ພົ້ນໄພອັນຕະລາຍ ອາຍຸວັນໂນສຸຂັງພະລັງ ບັນຍືນ ບັນຍືນ ສາທຸ. ຄອບຄົວພໍ່ອອກໄຊ ວິໄສ ແສງສຸລາ ບ້ານໜອງຜືເນາະ ໂມທະນາປັດໄຈຢູ່ 50,000 ກີບ ເອົາ ສາທຸ. ຫຼັງຈາກໂມທະນາທານແລ້ວ ຈະຕີຄ້ອງເອົາໄຊ ກໍຂໍຮຽນເຊີນເດີ ຕີໄດ້ເດີ ຕີສັກບາດ ເປັນການສັນຍານເຕືອນໃຫ້ເທວະບຸດເທວະດາຮັບຮູ້ຮັບຊາບ ອະນຸໂມທະນາບຸນນຳ. ຄືຄ້ອງຟ້າຮ້ອງປີໃໝ່ເອົາໄຊ ເພິ່ນວ່າ ອັນນີ້ກໍຄືການຕີຄ້ອງເອົາໄຊເດີ ສຽງດັງໄກໄປທົ່ວທ້ອງຟ້າ ສຸລິເຍງແສງສີ.